ສະບາຍດີ, ໃນຄລິບວິດີໂອນີ້ຈະມາແນະນຳວິທີການແກ້ໄຂແທັບຊີດໃນເອັກເຊວຫາຍໄປເນາະ, ບໍ່ເຫັນຢູ່ນີ້ ຢູ່ເບື້ອງຊ້າຍມືທີ່ວ່າລູກສອນແກວ່ງໄປແກວ່ງມາຢູ່ນີ້ ທີ່ວ່າບາງຄົນນຳໃຊ້ເອັກເຊວ ເປີດໂປຣແກຣມເອັກເຊວຂຶ້ນມານຳໃຊ້ແລ້ວບໍ່ເຫັນ ເຈີກັບບັນຫານີ້ ຢູ່ແທັບຊີດເບື້ອງລຸ່ມນີ້ ເຊິ່ງມັນອາດຈະເກີດຈາກການນຳເອົາໄຟລ໌ຂອງຄົນອື່ນນະ ມາເປີດໃຊ້ງານ ເພື່ອຈະແກ້ໄຂຂໍ້ມູນເນາະ, ແຕ່ວ່າເຂົາເຈົ້າປິດໄຟລ໌ ເຂົາເຈົ້າປິດຊີດໄວ້ ບໍ່ໃຫ້ເຮົາແກ້ໄຂເນາະ ຕໍ່ໄປຫັ້ນນະ. ແລະ ມື້ນີ້ເຮົາຈະມາເບິ່ງວິທີການເຂົ້າ ຫຼືວ່າວິທີການແກ້ໄຂບັນຫາດັ່ງກ່າວນັ້ນ. ຂັ້ນຕອນທຳອິດເນາະ ເບິ່ງຕາມເມົາສ໌ເລີຍເດີ, ເຂົ້າທີ່ໄຟລ໌ ເຂົ້າໄຟລ໌ແລ້ວກໍເຂົ້າອອບຊັນເນາະ, ອອບຊັນແລ້ວເຂົ້າມາທີ່ແອັດວານ ແອັດວານເຮົາ ຄລິກເຂົ້າໄປເລີຍ, ຄລິກເຂົ້າໄປແລ້ວກໍເລື່ອນຫາເນາະ, ເລື່ອນຫາມາເບິ່ງຄຳວ່າດິສ ນີ້ເນາະ ຕາມລູກສອນນີ້ Display option for this workbook ແລ້ວກໍຄລິກເຂົ້າໄປເລີຍ, ຄລິກເຂົ້າໄປແລ້ວກໍຄລິກໃສ່ຕົວວ່າ Show Sheet Tab ແລ້ວກໍຈຶ່ງມາກົດໂອເຄ. ນີ້ມັນກໍຈະສະແດງອອກມາເນາະ ແຕ່ຊີດທີໜຶ່ງຈົນຮອດຊີດທີສາມ ຫາຊີດທີຫົກພຸ້ນແຫຼະ. ແລ້ວເຮົາກໍສາມາດແກ້ໄຂໄດ້ຕາມໜ້າວຽກເຮົາ.